ປ່ຽນໄປນີ້ເນາະ. ເອົາ ມັນບໍ່ມີຢູ່ນີ້ບໍ່ ປ່ຽນໄປນີ້ບໍ່? ຈະກຽດບໍ່ອິມພອດເຂົ້າເຮັດໄດ້ຈັ່ງໃດ? ເອົາເມົາສ໌ມາກົດໃສ່ນີ້ໄດ້ບໍ່? ເຮັດຫຍັງ? ເອັນເຕີລົງໄດ້ບໍ່ນີ້? ໄດ້ແລ້ວບໍ່? ນີ້ເອັນເຕີເຫັນບໍ່? ໄດ້ແລ້ວເນາະ. ອິມພອດມັນເຂົ້າມາຊັ້ນບໍ່? ຂຽນຫຍັງ? ກາຍຂ້ອຍກໍໄດ້ແລ້ວບໍ່? ຂຽນຫຍັງ? ອິນ ນີ້ເດ້ ຂ້ອຍຂຽນແຕ່ IA ມັນກໍມາ ເຮັດຫຍັງບັດນີ້? ກົດແທັບ ກົດແທັບແລ້ວບໍ່? ເຮັດຫຍັງ? ຍາກວ່າງຊັ້ນລະບໍ່ບັດນີ້? ໄດ້ແລ້ວບໍ່? ໄປຕໍ່ໄດ້ບໍ່ນີ້? ຂຽນຫຍັງບັດນີ້? ຊິສເຕັມນີ້ເດ້ ກົດຫຍັງ? ກົດແທັບຊັ້ນລະບໍ່? ໄປຫຍັງອີກບັດນີ້? ໃສເພິ່ນຂຽນໄວ້ ດອດແມ່ນບໍ່ລະ? ດາຕາ ໄດ້ແລ້ວບໍ່? ບໍ່ວ່າຊິລົງອີກ ເອົາແທ້ໆໄດ້ເລີຍ ເພິ່ນບໍ່ຂຽນໄວ້ເລີຍ. ໄດ້ແລ້ວບໍ່? ໄດ້ແລ້ວເນາະ. ດອດແນວນີ້ ດອດ SQL ໄປເລີຍ. ອາຈານ ຮູ້ແລ້ວບໍ່? ບໍ່ໄດ້ອິມພອດເຂົ້ານີ້ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວເນາະ. ອ້າວ ອິມພອດເພື່ອຫຍັງ? ລົງໂປຣແກຣມອິນສະຕໍໃໝ່ ເພື່ອເຮົາຈະເອີ້ນໃຊ້ຫຍັງ? ພວກໃຊ້ສຳລັບໄລບຣາຣີສຳລັບຕິດຕໍ່ກັບຖານຂໍ້ມູນທີ່ໄມໂຄຣຊອບເຂົາກຽມມາໃຫ້ເຮົາແລ້ວເນາະ. ການຕິດຕໍ່ກັບຜູ້ມີຈັກຂັ້ນຕອນ ເຮົາເວົ້າກັນມື້ກີ້ນີ້. ການອັນນ່າ ເອົາຂໍ້ມູນຂຶ້ນມາສະແດງມັນມີຈັກຂັ້ນຕອນ? ໜຶ່ງ ເຮົາຕ້ອງຕິດຕໍ່ກັບຖານຂໍ້ມູນແມ່ນບໍ່? ສອງຫຍັງ? DA ຫຍັງ?